ໂອ້ຍ ປາຕະພຽນ ຢູ່ບໍ່ໄດ້ ໂອ້ຍ ດຽວໆ ພີ່ນ້ອງເອີຍ ນີ້ ຕະບັກໃຫຍ່ ວ່າປາຕະພຽນເດ້ ປາຕະພຽນອີ່ຫຼີ ຮະ ຢູ່ຫັ້ນໂຕໜຶ່ງເດ້ຫະ ອຸ້ຍ ອຸ້ຍ ຕື່ນເຕັ້ນ ຕື່ນເຕັ້ນ ອຸ້ຍ ພີ່ນ້ອງ ໂຕງາມຄັກ ອຸ້ຍ ອຸ້ຍ ໂຕບັກໃຫຍ່ ແມ່ນຫຍັງລະ ອ້າ ປາດຸກ ອຸ້ຍ ອຸ້ຍ ຈັ່ງໃດພີ່ນ້ອງ. ສະບາຍດີພີ່ນ້ອງ ຢູ່ກັບຊ່ອງຄິດທ່ຽວກັບຊາວລາວ ພາມາຫຼິ້ນນ້ຳ ຢູ່ເຮືອນບໍ່ໄດ້ ຮ້ອນແຮງ ພາມາຫຼິ້ນນ້ຳ ຈັກຈັ່ງໃດພີ່ນ້ອງເອີຍ ນ້ຳກໍແຫ້ງເບິດແລ້ວ ເຮົາຊິພາມາໄລ່ໝອງຫັ້ນນະ ແຕ່ຈັກຊິຈັ່ງໃດເດີ ເຫຼືອເພິ່ນ ເຫຼືອເພິ່ນມາເຖິງເຮົາບໍ່ບຸ ຕຶກແຫວ່າຊັ້ນ ຜູ້ໃດກໍໄດ້ ນ້ຳກໍແຫ້ງລົງເບິດແລ້ວພີ່ນ້ອງ ໄຄແຕ່ໝ່ອງນີ້ແຫຼະ ໝ່ອງນີ້ຄືວ່າໝ່ອງຕ່ຳກວ່າໝູ່ນະ ຍັງວ່າໄຄວ່າຍັງມີນ້ຳຫຼາຍກວ່າທາງເທິງ ທາງເທິງນີ້ແຫ້ງຄັກ ແຫ້ງ ຖ້າມັນແຫ້ງຄັກ ນ້ຳມັນກໍຈະນິ່ງເນາະ ມັນກໍຈະບໍ່ໄຫຼ ນ້ຳກໍຈະເປື້ອນ ເປື້ອນຫຼາຍ ແຕ່ທາງນີ້ນະ ເພາະວ່າໄຄກວ່າທາງເທິງ ທາງນີ້ມັນເປັນໝ່ອງຕ່ຳເນາະ ມັນຈະໄຫຼສູ່ມາໝ່ອງຕ່ຳ ມັນກໍຈະມີນ້ຳແດ່ ແຕ່ກໍປາກໍຈັກຈັ່ງໃດເນາະ ຍັງເຫຼືອຫຼາຍນ້ອຍສ່ຳໃດກໍມາເບິ່ງເນາະ ດຽວເຮົາໃສ່ໂຕເອົາມອງ 3 ເຊັນນະກັດນຳ ແລ້ວກໍມີມອງໃຫຍ່ພ້ອມ ມອງ 5 ເຊັນ ເພື່ອມີປາໃຫຍ່ຫຼົງເຫຼືອ ໄປພີ່ນ້ອງ ພາມ່ວນໆຊື່ດອກ ໄດ້ບໍ່ໄດ້ກໍບໍ່ຊີຣຽສເນາະ ແລ້ວກໍຂໍໃຫ້ໄດ້ຫັ້ນລະ ໄດ້ຈັກປີ້ງໜຶ່ງກໍພໍລະ ມາ ເຮົາມາຄ່ຳນະ ກໍຟ້າວກາງມອງ ເຈົ້າທາງເອີຍ ຂໍໃຫ້ຢູ່ໃຫ້ກິນແດ່ເດີ ໝານແດ່ເດີ. ຫາຊິມາຄ້ອນຢູ່ລຸ່ມເດ້ນີ້ວ່າ ເທິງມັນບໍ່ມີ. ພີ່ນ້ອງເອີຍ ໃສ່ຍັງບໍ່ທັນເບິດຢູ່ ວ່າຊິໃສ່ເບິດແລ້ວຈັ່ງໄລ່ ແມ່ ມາຕິດແຫຼະ ປາຕະພຽນໃຫຍ່ ໃຫຍ່ກວ່າມອງ ຕ້ອງເອົາແລ້ວນີ້ ມັນຊິຫຼຸດ ຕ້ອງປົດເອົາກ່ອນ ແລ້ວຈັ່ງໄປໃສ່ຫຼັງໃຫຍ່ຕໍ່ຫັ້ນນະ ຕິດແລ້ວ ວ້າຍ ໃຫຍ່ກວ່າມອງເດ້ນີ້ ນີ້ ປາມັນຕົກໃຈໃສ່ເມື່ອກີ້ນີ້ ບໍ່ທັນໄດ້ໃສ່ແລ້ວຊ້ຳ ເອີຍ ນີ້ ໂຕແລກແຮກໝານ ໂຕໃຫຍ່ກວ່າມອງ ບໍ່ຟ້າວເອົາແລ້ວຫຼຸດ ໃສ່ບໍ່ທັນແລ້ວຢູ່ ອູ້ຍ ກະເດີດ ພຸ້ນນະ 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 ຕິດແຫຼະ ບໍ່ທັນໄປຮອດໃສຢູ່ ນີ້ ມາຄ່ຳແທ້ໄດ໋ລະ ມື້ນີ້ກໍໄດ້ ໃສ່ແຕ່ໝ່ອງດຽວນີ້ແຫຼະພໍ ໄລ່ໝ່ອງດຽວແລ້ວກໍພໍ ສາວພຽວມາຄ່ຳ ເພາະວ່າມາແຕ່ເວັນກໍບໍ່ໄຫວ ມັນຮ້ອນ ນີ້ ໂຕທີສອງ ງາມຄັກປາ ນີ້ດູ ໂອ້ ພີ້ ພີ່ນ້ອງ ວ້າຍ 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 ໂອ້ ສອງໂຕ ສາມໂຕ ວ້າຍ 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 ນີ້ ປາດ ປານະ ຍັງບໍ່ທັນໃສ່ ບໍ່ທັນໄລ່ເລີຍເດ້ນີ້ ໃສ່ຊື່ໆ ມັນກໍຕົກໃຈແຫຼະ ປາດ ອີນາຍໝານ ມານຳໃດໝານນຳຫັ້ນ ອີນາຍ ອີນາຍໝານ ນີ້ ປາກະເດີດກັບປານີ້ ຫາກະໃສ່ເດ້ນີ້ ທັນໄລ່ຊິສ່ຳໃດ ບໍ່ທັນໄລ່ຢູ່ ຄືພັນມອງ. ພີ່ນ້ອງເອີຍ ວ້າ ບໍ່ມີມອງໄດ້ໝ່ອງຫັ້ນນະ. ໜຶ່ງແຕ້ມ ອ້າວ ຫຼຸດ ຫາກະຕິດເມື່ອກີ້ ຫຼຸດຈ່ອຍ ຫຼຸດຈ່ອຍ. ມາພີ່ນ້ອງ ມາກາງມອງໃຫຍ່ຕໍ່ນະ ອັນນີ້ມອງ 5 ເຊັນເດີ ລອງເບິ່ງນຳເຜື່ອມີປາໃຫຍ່. ອັນນີ້ເປັນວັງປາຕະພຽນເດີ ຈື່ໄດ້ບໍ່ພີ່ນ້ອງ ທີ່ວ່າເຮົາໃສ່ຍາມໃດກໍໄດ້ປາຕະພຽນ. ລອງເບິ່ງເນາະ ເຜື່ອປາໃຫຍ່ກໍຍັງຫຼົງເຫຼືອ ຖ້າບໍ່ຫັ້ນກໍບໍ່ເປັນຫຍັງ ລອງເບິ່ງ ບໍ່ເສຍຫາຍ. ພີ່ນ້ອງ ຖືກປາລະ ພຸ້ນນະ ຢູ່ພຸ້ນກໍຖືກ. ເຮີ້ຍ ມັນຊິຢູ່ຢູ່ບໍ່ ປາຫຍັງນະ ຕຳໄດ້ນັ້ນບໍ່ຢູ່ ໂຕບັກໃຫຍ່ພີ່ນ້ອງເອີຍ ສອງໂຕລະ ຕຳຍັງບໍ່ຢູ່. ວິວ ປາຕະພຽນ ຢູ່ບໍ່ໄດ້ ໂອ້ຍ ດຽວໆ ພີ່ນ້ອງເອີຍ ນີ້ ໂຕບັກໃຫຍ່ ວ່າປາຕະພຽນເດ້ ປາຕະພຽນອີ່ຫຼີ. ເອີຍ ອັນນີ້ກໍຕຳໄດ້ສອງໂຕເລີຍນະ ເຫັນບໍ່ ຕອນແລກໆນະ ໄປເບິ່ງແລ້ວບໍ່ຢູ່. ອຸ້ຍ ພະເຈົ້າຈອດ ມາແລ້ວມອງໃຫຍ່. ຮະ ຢູ່ຫັ້ນໂຕໜຶ່ງເດ້ຫະ. ອຸ້ຍ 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 ຕື່ນເຕັ້ນ ຕື່ນເຕັ້ນ. ອຸ້ຍ ພີ່ນ້ອງ ໂຕງາມຄັກ. ອຸ້ຍ ອຸ້ຍ ດຽວໆ ຕ້ອງເຊບເດ້ລຸ້ນນີ້ ຕົກຈຸ້ມແລ້ວບໍ່ໄດ້ເດ້. ດຽວໃສ່ຖົງກ່ອນ. ມັນຢູ່ຫັ້ນໂຕໜຶ່ງ ຈັກປາອີ່ຫຍັງ ນີ້ ແປັບດຽວໜຶ່ງ ໃສ່ຫາກັນແລ້ວ ມັນຫາກັນຕຳ ເຮີ້ຍ ມັນກໍບໍ່ຢູ່ລະ ສອງໂຕພຸ້ນນະ ໂຕບັກໃຫຍ່. ມັນຫຍັງລະ? ອ້າ ປາດຸກ! ເຮີ້ຍ ອຸ້ຍ ຈັ່ງໃດພີ່ນ້ອງ ປາດຸກ. ອຸ້ຍ ເອົາຈັ່ງໃດລະ? ວາຍ ວາຍ ບາດນີ້ ດຽວໆ ຫາວິທີເອົາກ່ອນເດີ. ອຸ້ຍ ອຸ້ຍ ພີ່ນ້ອງ ສາວພຽວເອົາໃນໂຕ່ງແລ້ວຫັກງ່ຽງ ຫັກງ່ຽງກ່ອນ. ເຫຼືອງອຸ້ຍຫຸ້ຍດີແທ້ເນາະ ພໍດີປົ່ນ. ໂອ້ຍ ບໍ່ຄິດປາດຸກຊິມາຕິດ. ເອົາອອກກ່ອນ. ໂອ້ຍ ຫຼຸດມືຊະເນາະ. ນີ້ ໄດ້ແລ້ວ. ມັນພັນມອງກໍແທ້ວ່າ ໃຄແຕ່ມັນມີງ່ຽງນະ ມັນເລີຍຢູ່. ບໍ່ມີງ່ຽງນະ ບໍ່ຄ່ອຍຢູ່ນະ ມັນລື່ນ. ນີ້ ລຸ້ນໂຕໜຶ່ງຢູ່ໝ່ອງນີ້ນະ ຈັກປາອີ່ຫຍັງ ຕະພຽນຫັ້ນແຫຼະ ຕະພຽນວ່າ ເບິ່ງດູ. ໝ່ອງນີ້ແຫຼະພີ່ນ້ອງ ຈັກຢູ່ບໍ່ຢູ່ເດ້. ອ້າວ ຢູ່ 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 ອ້າວ ຕະພຽນ ໂຕບໍ່ໃຫຍ່ປານໃດ ແຕ່ກໍໄຊງາມຢູ່. ຕິດຕັ້ງແຕ່ຕອນນັ້ນ ແຕ່ພີ່ເອົາໃສ່ບໍ່ທັນແລ້ວແລ້ວ ອັນນີ້ນະເຫັນຢູ່ ຈະປ່ອຍໃຫ້ມັນຕິດແໜ້ນໆຫັ້ນນະ. ເອົາ ອອກທາງໃດເນາະບາດນີ້ ຫົວໜ້າ ຫາທາງອອກກ່ອນ. ໂອ້ຍ ຂ້ອຍກໍບໍ່ໝັ້ນໃຈ ຂ້ອຍກໍຢ້ານເຮັດປາຫຼຸດ. ໃສ່ ເອົ້າ ຍັງບໍ່ຫຼຸດ ຍັງຕິດຢູ່. ໄປປົດນຳນ້ຳເນາະພີ່ນ້ອງເອີຍ ຫຼຸດໄປແລ້ວກໍໄປວັງໆເດ້. ນີ້ ພຸ້ນນະ ແປັບດຽວໜຶ່ງ ຍັງມອງນ້ອຍເດ້ ຍັງບໍ່ທັນໄດ້ໄລ່ ມອງນ້ອຍກໍຫາກະໃສ່ທີ່ມັນຕິດນະ. ເບິ່ງ ເບິ່ງແລ້ວບໍ່? ອຸ້ຍ ອຸ້ຍ ບໍ່ທັນໄດ້ໄລ່ ອັນນີ້ກໍໄດ້. ມາໂມງນ້ອຍບາດນີ້ ປານ້ອຍບາດນີ້. ສ່ຳອັນນັ້ນ ວ່າຈັ່ງໃດເນາະ ວ່າຊິໄລ່ແລ້ວຊິກູ້ເມືອ ຫຼືວ່າຊິປະໄວ້ນີ້ ມື້ອື່ນມາຢາມເບິ່ງບໍ່? ສົມຈິດສົມໃຈຢູ່ເດ້. ປະໄວ້ນີ້ ມື້ອື່ນມາລຸ້ນອີກກໍບໍ່ຈັກ ເພາະວ່າເຮົາມາຄ່ຳຢູ່. ມີແຕ່ໃບໄມ້ພີ່ນ້ອງເອີຍ ໄປໄລ່ກ່ອນ. ໂອເຄ ຕົກໃຈແຕ່ຕອນແລກ ໄລ່ອີ່ຫຼີເພິ່ນບໍ່ມາ. ໄລ່ອີ່ຫຼີເພິ່ນ ມັນກໍພໍປີ້ງ ພໍເຫຼືອປີ້ງແລ້ວລະ. ເທື່ອວ່າຊິໃສ່ຄ້າງຄືນໄວ້ໂລດ ເສຍດາຍ ກູ້ເມືອກໍໄດ້ ເພື່ອໄດ້ລຸ້ນຍາມມື້ເຊົ້າ ຕື່ມຈັກໂຕສອງໂຕປານໃດ. ໂອ້ຍ ແມ່ນຫຍັງນີ້ ໂອ້ຍ ຈັກອີ່ຫຍັງ ຍຸມະຍະ ອີມະລຸມພຸ້ມພົ່ວ ປາສູດ ນີ້ ໂອ້ ເຄິ່ງໂລລະປາ. ມີແຕ່ຂີ້ເຫຍື້ອ. ມາມອງໃຫຍ່ແລ້ວ ມອງນ້ອຍບໍ່ຕິດ. ພີ່ນ້ອງ ບັດອັນໄລ່ອີ່ຫຼີບໍ່ຄ່ອຍໄດ້. ສ່ວນຫຼາຍນະ ມັນຈະຖືກຕອນທີ່ເຮົາໃສ່ໃໝ່ໆຫັ້ນລະ ມັນຕົກໃຈ ມັນໄລ່ອີ່ຫຼີບໍ່ຄ່ອຍມາດອກ ມັນຈະຖືກຕອນອັນໃສ່ໃໝ່ໆຫັ້ນລະ ທີ່ບໍ່ທັນໄລ່ຫັ້ນລະນີ້. ອັນນີ້ກໍເຫຼືອກິນແລ້ວພີ່ນ້ອງເອີຍ ປາຕະພຽນສາມໂຕງາມໆ ປາດຸກໂຕໜຶ່ງ ເຫຼືອກິນລະ ສ່ຳນີ້ກໍໄດ້ ບໍ່ຕ້ອງຈຳເປັນຕ້ອງໄປໄລ່ຫຼາຍໝ່ອງດອກ ໝ່ອງດຽວນີ້ກໍພໍກິນແລ້ວ ເຫຼືອກິນແລ້ວ ແຄ່ວ່າເຮົາຊິເຮັດອັນກິນໃນຄົວເຮືອນຫັ້ນນະ ມັນກໍພໍແຮງແລ້ວລະ. ແລ້ວພຽວອັນຊິບໍ່ກູ້ເມືອເນາະ ຊິໃສ່ໄວ້ຖ້າລຸ້ນມື້ອື່ນວ່າເພື່ອໄດ້ຕື່ມກັນ ເສຍດາຍລຸ້ນມື້ອື່ນ ກໍເລີຍເອົາໃສ່ແລກໆວ່າຊິມາໄລ່ຊື່ໆ ແລ້ວມາເບິ່ງກໍເພື່ອມີປາຕິດ ກໍເລີຍບໍ່ກູ້ເມືອ ມື້ອື່ນຈັ່ງໄດ້ມາຢາມອີກ ຈະພໍໄດ້ລຸ້ນມື້ອື່ນ ພາມາລຸ້ນມື້ອື່ນເຊົ້ານຳກັນເດີພີ່ນ້ອງເດີ. ໄປເມືອເຮົາມື້ນີ້ ມື້ອື່ນຈັ່ງມາລຸ້ນວ່າຈັ່ງໃດ.